າຍດີ ສະບາຍດີ. ກະມື້ນີ້ບັນຍາກາດເຢັນໆເນາະ ເສັ້ນທາງພູເກົ້າຫຼັກ ເປັນຈັ່ງໃດກໍຕິດຕາມນຳກັນເນາະທ່ານຜູ້ຊົມ. ກະຕາມເສັ້ນທາງເຮົາກໍຈະເປັນເສັ້ນທາງຄົດເນາະ. ກໍຖືວ່າຂີ່ໄປຕາມເສັ້ນທາງເລກ 13 ອັນນີ້ກໍຈະເປັນເສັ້ນທາງຕັດໃໝ່ເນາະ. ເປັນແນວໃດກໍຕິດຕາມນຳກັນເນາະ ວ່າເສັ້ນທາງ ແລະກໍບັນຍາກາດທີ່ໜາວ ຕອນນີ້ກໍອາກາດໜາວເນາະ ມັນຈະມີໝອກປົກຄຸມເປັນບາງຈຸດບາງບ່ອນເນາະ ທ່ານຜູ້ຟັງ ທ່ານຜູ້ຊົມ. ໂຊເຟີລົດກໍຮູ້ສຶກວ່າໜາວແລ້ວເນາະ. ເບິ່ງເນາະ ງາມບໍ່?